ພໍ່ແມ່ມາເທື່ອໜ້ານີ້ກໍແລ້ວເລີຍ ເຮືອນຄົວນ້ອງດວງໃຈ. ຖ້າພໍ່ແມ່ໄປຫາເງິນກ່ອນ ມັນນັ້ນລະບໍ່? ມືນ້ອງດວງໃຈຍັງແດງຢູ່. ປູກເຂົ້າໂພດເນາະ ໄປຮັບຈ້າງ ມື້ລະ 160,000 ກິນນຳເຂົາບໍ່? ແມ່ນ. ເອົາເຂົ້າເຮົາໄປ? ແມ່ນ. ແຕ່ກິນຂອງກິນເຂົາ. ໂດຍ. ແຕ່ຄືບໍ່ກິນຊີ້ນກິນປາເຂົາເນາະ. ບໍ່ມີເງິນ. ບໍ່ມີເງິນ ບໍ່ມີເງິນ. ອ້າຍນ້ອງດວງໃຈກໍມາແລ້ວ ເຂົາຈະນັ່ງຢູ່ນອກນີ້ພີ່ນ້ອງເນາະ ບໍ່ໄດ້ເຮັດຫຍັງ. ນ້ອງດວງໃຈຢາກໄດ້ຫຍັງ? ເຮັດຫຍັງ? ຢາກໄດ້ພັດລົມ. ຢາກໄດ້ພັດລົມ. ດວງໃຈຢາກໄດ້ພັດລົມວ່າຊັ້ນ ຕອນນີ້ບໍ່ໄດ້. ໂອ້ ຮ້ອນເນາະ ບໍ່ມີພັດລົມເນາະ. ແມ່ນ. ຮ້ອນແຮງພີ່ນ້ອງ. ຄອບຄົວນ້ອງດວງໃຈມີອ້າຍເອື້ອຍນ້ອງນຳກັນຈັກຄົນເກາະ? ມີອ້າຍຈັກຄົນ? ອ້າຍສອງຄົນ. ສອງຄົນ. ເຈົ້າ. ສະບາຍດີສາວລີ. ເປັນຈັ່ງໃດສາວລີ? ໄປຫາບ່ອນຫາເງິນນີ້ບໍ່ໄດ້ຈັກເທື່ອເນາະ. ໄປຫາບ່ອນຮັບຈ້າງພີ່ນ້ອງເນາະ ແຕ່ບໍ່ມີຜູ້ໃດຮັບ ຮັບແຕ່ວ່າມັນເງິນໜ້ອຍນະເນາະ. ຊອກບ່ອນໄປຫາເງິນເນາະ. ຂີ້ອາຍ. ສະບາຍດີພີ່ນ້ອງເນາະ ສະບາຍດີເບິດທຸກຄົນເດີເນາະ. ບ່າວນຶກໄປຫາ ໄປວຽກມາພີ່ນ້ອງເນາະ ກໍເລີຍມາແວະຫຼິ້ນນຳນ້ອງດວງໃຈເດ້. ເອົາຂະໜົມ. ໂອ້ ອາກາດຮ້ອນແຮງ. ເອົາ ຜູ້ສາວນ້ອຍກິນຂະໜົມ. ສະບາຍດີດວງໃຈ. ເອົ້າ ກິນເຂົ້າແລ້ວເນີ? ຍັງ. ນີ້ ອ້າຍຊື້ເຮືອນປາໂພມາກີ້ ອັນຊີ້ນຫຼອດ ຊີ້ນອີ່ຫຍັງ ກິນເປັນຢູ່ບໍ່? ຮະ? ກິນໄດ້ຢູ່ບໍ່? ໄດ້ຢູ່. ໜີບໄມ້ກ່ອນ. ນ້ອງຜູ້ສາວນ້ອຍນີ້ ຖ້າກິນຂະໜົມແລ້ວ. ໂທ້ ພໍ່ແມ່ບໍ່ໄດ້ກັບບ້ານເທື່ອເນີ? ຍັງ. ພໍ່ແມ່ຍັງເຮັດວຽກຢູ່ໄທເນາະ? ໂດຍ. ອໍ ພໍ່ແມ່ມາແລ້ວກໍຊິໄດ້ແປງເຮືອນຄົວເລີຍເນາະ? ໂດຍ. ພໍ່ແມ່ມາເທື່ອໜ້ານີ້ກໍແລ້ວເລີຍ ເຮືອນຄົວນ້ອງດວງໃຈ. ຖ້າພໍ່ແມ່ໄປຫາເງິນກ່ອນ. ພໍ່ແມ່ນ້ອງປາຍົງກໍວ່າຊິຖ້າ FC ຊ່ວຍສັງກະສີ ແລ້ວກໍຊິເຮັດເຮືອນກ່ອນ ຈຶ່ງຊິນຳພໍ່ແມ່ນ້ອງດວງໃຈໄປ. ອາກາດຮ້ອນເນາະດວງໃຈ. ແມ່ນ ໄປນັ່ງຢູ່ພຸ້ນ. ນັ່ງຢູ່ໃສ? ນັ່ງນີ້ກໍໄດ້ບໍ່? ໄດ້ ນັ່ງຢູ່ນອກນີ້ກໍໄດ້. ນັ່ງຢູ່ນີ້. ນັ່ງຢູ່ໃນ ມີລົມບໍ່? ອ້າຍໄປປ່າມາເດ້. ດວງ ຮະ? ນ້ອງຊົງຢູ່ເຮືອນບໍ່? ຢູ່ຕິ. ຢູ່ເຮືອນເນີ? ແມ່ນ. ນ້ອງເຫັນຢູ່. ຈັກໜ້ອຍໄປຫຼິ້ນນຳບໍ່? ຮະ? ຈັກໜ້ອຍເຮົາໄປຫຼິ້ນນຳນ້ອງປາຊົງບໍ່? ໂດຍ. ມານັ່ງ. ເອົາອັນໜຶ່ງນັ່ງເດີ. ບໍ່ ອ້າຍນັ່ງນີ້ກໍໄດ້. ເປັນຫຍັງ ສະບາຍດອກ ສະບາຍ ສະບາຍດອກ. ມັນອາກາດຮ້ອນ ຄືບໍ່ມີລົມເລີຍເນາະ. ໂທ້ ດວງໃຈບໍ່ໄດ້ໄປປູກສາລີແລ້ວນະ? ບໍ່. ປູກເຂົ້າໂພດແລ້ວນະ? ບໍ່. ມື້ນັ້ນໄປໄດ້ເທົ່າໃດ? 160,000. ເບິ່ງມືດູ ມັນນັ້ນລະບໍ່? ມືນ້ອງດວງໃຈຍັງແດງຢູ່. ປູກເຂົ້າໂພດເນາະ ໄປຮັບຈ້າງ ມື້ລະ 160,000 ກິນນຳເຂົາບໍ່? ແມ່ນ. ເອົາເຂົ້າເຮົາໄປ? ແມ່ນ. ແຕ່ກິນຂອງກິນເຂົາ. ໂດຍ. ກິນຊີ້ນກິນປາເຂົາເນາະ. ມື້ລະ 160,000 ປະມານ 200 ກວ່າບາດພີ່ນ້ອງເນາະ. ເກືອບ 300 200 ກວ່າບາດ. ເປັນຈັ່ງໃດ ເມື່ອຍບໍ່ ໄປຮັບຈ້າງ? ເມື່ອຍ. ເມື່ອຍ. ຂໍຂະຫຍະ. ຫັນໄປພຸ້ນດູ ເຫັນບໍ່ທຸກຄົນ ເຮືອນຫຼັງງາມໆ ເຂົາຂາຍຫຍ້າເດ້. ສະບາຍ ສະບາຍເນາະ ສະໄໝນີ້ເນາະ. ແຕ່ກີ້ຢ້ານຂາຍຫຍ້າເດ້ ຢາກຂາຍຫຍ້າເດ້. ຂະໜາດເຂົາຂາຍຫຍ້າຢູ່ໄຮ່ກໍຍັງຢ້ານເນາະ ເວລາຍ່າງຜ່ານນະ ຢ້ານແຕ່ມັນເຈັບຫົວເດ້. ຄາມາຮອດທາງນອກເລີຍເນາະ. ດວງໃຈບໍ່ຄາຕິ? ບໍ່. ເປັນຕາຢ້ານເນາະ. ແມ່ນ. ເດັກນ້ອຍຫຼາຍ ເຂົາຄາຢູ່ຫັ້ນ ກິນມັນມານີ້ເດ້. ບໍ່ໄດ້ກິນເຂົ້າເທື່ອນະ? ຍັງ. ຮະ? ຄາດົນແລ້ວ. ດົນລະ. ຜູ້ນີ້ອ້າຍກົກແມ່ນບໍ່? ບໍ່. ອ້າຍກາງ. ແມ່ນ. ບໍ່ຮູ້ຊື່ ຊື່ຫຍັງກໍລືມຊື່ແລ້ວ. ຊື່ທອງ. ທົງ. ທອງ. ທອງ. ເຮືອນນີ້ເຂົາບໍ່ຢູ່ບໍ່? ຄືວ່າມິດຈີລີຢູ່ເນາະ. ແຕ່ວ່າ ເຂົາໄປວຽກບໍ່? ແມ່ນ. ອໍ ເຂົາເຮັດວຽກອີ່ຫຍັງນະ ຄືວ່າເຮືອນຫຼັງງາມແທ້? ບໍ່ຮູ້ແຫຼະ. ເຮັດວຽກຢູ່ໄທບໍ່? ອາກາດຮ້ອນເນາະ ທອງ. ອາກາດຮ້ອນເນາະ. ຄັນມີຕົ້ນໄມ້ຢູ່ນີ້ໃຫ້ເຢັນນະ. ນີ້ເຮັດອັນບ່ອນ ຄັນບໍ່ມີລົດອັນເຮັດອັນອູ່ເນາະ ນອນຫຼິ້ນ. ປ້າຍົງກໍບໍ່ຢູ່ເຮືອນ ປ້າຍົງໄປເຝົ້າຫຼານ ໄປເຝົ້າລູກ ລູກເຂົາ ລູກພີ່ນ້ອງນະ ຢູ່ໄຊຍະນະ. ແມ່ນແທ້. ວັນເກີດນ້ອງປ້າຍົງມື້ວານ ຖ້າກິນເຄ້ກຢູ່ ກິນເຄ້ກນ້ອງປ້າຍົງ ແຕ່ປ້າຍົງບໍ່ກັບເທື່ອ. ກິນເຄ້ກປ້າຍົງເນາະ. 15 ປີຄືກັນລະບັດນີ້ເນາະ. ແມ່ນ. ປ້າຍົງກໍ 15 ປີ ນ້ອງດວງໃຈກໍ 15 ປີ. ປີໜ້າກໍຊິເອົາຜົວແລ້ວ. ບໍ່ເອົາ. ບໍ່ເອົາ. ບໍ່ຢາກເຂົ້ານີ້ ຄືບໍ່ກິນເຂົ້າ? ຍັງບໍ່ຢາກ. ບໍ່ຢາກເທື່ອ. ແມ່ນ. ປົກກະຕິລະກິນເຂົ້າຈັກໂມງຕອນທ່ຽງ? ຮະ? ຕອນທ່ຽງກິນເຂົ້າຈັກໂມງ? ປົກກະຕິກິນເຂົ້າຈັກໂມງ? 12 ແລະ 1 ໂມງ. 12 ໂມງ 1 ໂມງ 2 ໂມງ ບ່າຍໂມງເນາະ ບ່າຍໂມງ ບ່າຍ 1 ບ່າຍ 2. ຢູ່ລ້າໆ ບໍ່ຢາກເຂົ້າເນາະ. ແມ່ນ. ບໍ່ໄດ້ເຮັດນາເນາະ. ບໍ່ໄດ້ເຮັດ. ເຂົາເຮັດແລ້ວບໍ່? ເຂົາ ບໍ່ ເຂົາເຮັດນານ້ອງບໍ່? ເອີ ຍັງ. ນາເຮັດນາ. ແລ້ວປີນີ້ພວກນ້ອງຊິເຮັດບໍ່? ພໍ່ແມ່ຊິເຮັດບໍ່ ຫຼືວ່າຊິໃຫ້ຄົນອື່ນເຮັດ? ເອີ ພໍ່ແມ່ບໍ່ເຮັດ. ຄົນອື່ນເຮັດ? ບໍ່ຮູ້ເທື່ອ. ບໍ່ຮູ້ເທື່ອ. ຖ້າຄົນອື່ນເຮັດນີ້ກໍເຮົາຈະແບ່ງກັນເນາະ ໄດ້ມາແລ້ວກໍແບ່ງກັນ. ແມ່ນ. ໂອ້ ອາກາດຮ້ອນຈັ່ງຊີ້ຕ້ອງເຮັດແນວໃດເນາະ? ເຮັດຫຍັງ? ອາກາດຮ້ອນຈັ່ງຊີ້ເຮັດຫຍັງ? ສຳລັບນ້ອງດວງໃຈເຮັດຫຍັງ? ຢາກເຮັດຫຍັງ ອາກາດຮ້ອນຈັ່ງຊີ້ນະ? ອາບນ້ຳ. ອາບນ້ຳຢູ່ໃສ? ອາບຢູ່ນີ້ ອາບຢູ່ນ້ຳຕຽນບໍ່? ອາບນ້ຳຮຸ່ງບໍ່? ນ້ຳຂອງ? ອາບຢູ່ຫ້ອງນ້ຳ? ອາບຢູ່ນ້ຳຕຽນກໍໄດ້. ອາບນ້ຳຕຽນພຸ້ນບໍ່? ແມ່ນ. ເຢັນດີບໍ່? ເຢັນດີ. ເຢັນເນາະ ມັນນ້ຳເຍົາເດ້. ອາກາດຮ້ອນແຮງພີ່ນ້ອງເນາະ. ບາງທ້ອງຖິ່ນຝົນກໍຕົກ ບາງບ່ອນມັນກໍບໍ່ຕົກ. ມື້ນີ້ອ້າຍໄປອັນນັ້ນມາເດ້ ໄປຫາບ່ອນຮັບຈ້າງເດ້. ອ້າຍກັບເອລີຊິໄປຮັບຈ້າງຢູ່ເປັນເດືອນເປັນປີ. ຢູ່ໃສວະ? ເລາະຊອກພຸ້ນ ທາງອັນບ້ານຄົນມົ້ງພຸ້ນນະ. ຫ້ວຍແສນຄຳພຸ້ນ ຢູ່ຫ້ວຍສຳອໍ. ເຂົາມີເງິນຫຼາຍເດ້ເນາະ ຈ້າງເຮົານະ. ໄປບໍ່? ຄັນອ້າຍນຶກໄດ້ບ່ອນເຮັດວຽກນະ. ໄປ. ຫາເງິນຊື້ເຂົ້າກິນເນາະ. ແມ່ນ. ເຫັນບໍ່? ເຫັນອ້າຍບໍ່? ຫຼໍ່ບໍ່? ນ້ອງໃຈງາມບໍ່? ງາມບໍ່? ມື້ນີ້ບໍ່ແຕ່ງໜ້າເດ້ ໜ້າສົດທຳມະດາ ຟຸ້ງຟິ້ງ ແມ່ນບໍ່? ບໍ່ໄດ້ແຕ່ງໜ້າເນາະ? ບໍ່. ບໍ່ ໜ້າສົດ ສາວຈີນນ້ອຍ. ປ້າຍົງຊິມາມື້ໃດເນາະ? ປ້າຍົງມາເຮົາຈັ່ງກິນເຄ້ກເນາະ. ແມ່ນ. ແຍ່ງກິນເຄ້ກນ້ອງປ້າຍົງ. ແມ່ນ້ອງໄປສົ່ງກໍຢູ່ເດ້ມື້ນີ້ເນາະ. ແມ່ນ. ໄປສົ່ງບໍ່ຢູ່ຕິ? ແມ່ກໍງາມຄືລູກເນາະ. ຢູ່ຫັ້ນແຫຼະຕິ ເຮົາກໍເຫັນຢູ່ມື້ນີ້ນະ. ຮະ? ໄປສົ່ງກໍຢູ່ຫັ້ນນະ ໄປສົ່ງ. ບໍ່. ບໍ່ເຫັນນະ? ບໍ່ເຫັນ. ແຕ່ກໍຢູ່ເນາະ ບໍ່ໄດ້ໄປຫຍັງ ມີແຕ່ຖ້າພາສະປອດ. ເອົາ ນ້ອງວ່າໄດ້ມື້ນີ້ເດ້ ອື່ນບໍ່? ວ່າໄດ້ວັນພຸດພະຫັດ ເຂົາເວົ້າອັນອາທິດແລ້ວນະ. ທາງຜ່ານພີ່ນ້ອງ ທາງຜ່ານກໍເລີຍມາຫຼິ້ນ ແວະຫຼິ້ນນຳນ້ອງດວງໃຈ. ເມື່ອວານນີ້ກໍບໍ່ໄດ້ລົງຄລິບ ຮູ້ສຶກບໍ່ສະບາຍ ປວດຫົວ ນອນໝົດມື້ ລຸກແລ້ວກໍວິນຫົວ. ເປັນຈັ່ງໃດມື້ນັ້ນ ມ່ວນບໍ່? ມ່ວນ. ໄປຫຼິ້ນນະ? ມ່ວນຫຼາຍ. ຜູ້ບ່າວໄທພາທ່ຽວເດ້ມື້ນັ້ນ ອ້າຍເທບເພິ່ນ ອ້າຍເທບກໍວ່າເມື່ອຍແຮງວ່າຊັ້ນ ອ້າຍເທບຮອດເມື່ອວານນີ້ກັບບ້ານ. ມີ FC ຫຼາຍຄົນຄອມເມັນອັນໃນຄລິບອ້າຍເທບເນາະ ໜຸ່ມໄທທີ່ມາຫຼິ້ນນຳສາວລາວ. ຄົນກໍວ່າ ຜູ້ສາວຄືບໍ່ປາກບໍ່ເວົ້ານຳອ້າຍເພິ່ນແດ່ ພີ່ເຂົາ ແລ້ວອັນອ້າຍເທບກໍຄືບໍ່ປາກນຳຜູ້ສາວແດ່ ຕ່າງຄົນຕ່າງບໍ່ລົມບໍ່ປາກນຳກັນ ຕ່າງຄົນຕ່າງເຂີນ ຍັງບໍ່ຊິນເທື່ອ ບໍ່ລຶ້ງເຄີຍເທື່ອພີ່ນ້ອງ. ຕ່າງຄົນຕ່າງເຂີນຕ່າງອາຍ. FC ວ່າ ອ້າວ ຜູ້ສາວລາວຄືບໍ່ນັ່ງບໍ່ຄຸຍບໍ່ລົມບໍ່ປາກນຳອ້າຍແດ່ວ່າ ອຸດສ່າມາທາງໄກ ຜູ້ສາວບໍ່ປາກນຳ ຜູ້ສາວນ້ອຍກໍເຂີນອາຍເລີຍ ແຕ່ລະຄົນ ຢ້ານເວົ້າພາສາໄທບໍ່ເປັນ. ແຕ່ອ້າຍເພິ່ນກໍເປັນໄທອີສານ ຄົນອີສານ ເວົ້າຄືລາວ. ໂອເຄ ບັດນີ້ອ້າຍຊິມິດຢູ່ ບັດນີ້ໃຫ້ນ້ອງດວງໃຈເວົ້າ. ດວງໃຈເວົ້າເດີ. ບໍ່ຮູ້ເວົ້າ. ຖາມອ້າຍ. ຖ້າອ້າຍນຶກລົມເປັນພາສາມົ້ງນີ້ ລົມເກັ່ງຢູ່ເນາະ. ໃຫ້ນ້ອງດວງໃຈເວົ້າ ຈັກໜ້ອຍ FC ວ່າອ້າຍ ເອົ້າ ບ່າວນຶກມີແຕ່ເວົ້າຜູ້ດຽວ ດວງໃຈຄືບໍ່ເວົ້າ. ໃຫ້ເລີຍມິດ ໃຫ້ນ້ອງດວງໃຈເວົ້າເດີ. ຖາມ ບໍ່ຖາມໄດ້ບໍ່? ຖາມກໍຖາມ. ບໍ່ຮູ້ ບໍ່ຮູ້ຖາມຫຍັງ. ບໍ່ຖາມຫຍັງ. ຕອນນີ້ຢາກເຮັດຫຍັງ? ຮະ? ຕອນນີ້ຢາກເຮັດຫຍັງ? ຮຽນ. ວ່າ ອ້າຍວ່າຕອນນີ້ຊິເຮັດຫຍັງ? ຢາກເຮັດຫຍັງບໍ່? ບໍ່ຢາກ. ແດດຮ້ອນເນາະ. ແມ່ນ. ດວງໃຈຄິດຮອດພໍ່ແມ່ບໍ່? ຄິດຮອດ. ຫຼາຍຈັກເປີເຊັນ? 100 ເປີເຊັນ. ດວງໃຈບໍ່ເຮັດບັດບໍ່? ເຮັດບັດໄປຢາມພໍ່ແມ່ຊື່ໆ. ບໍ່ ຍັງບໍ່ທັນເຮັດນະ. ເຮັດເທື່ອ. ເປັນຫຍັງຄືບໍ່ເຮັດ? ບໍ່ມີເງິນ. ບໍ່ມີເງິນ ບໍ່ມີເງິນ. ອ້າຍນ້ອງດວງໃຈກໍມາແລ້ວ. ຈະນັ່ງຢູ່ນອກນີ້ພີ່ນ້ອງເນາະ ບໍ່ໄດ້ເຮັດຫຍັງ ແດດຮ້ອນໂພດ ເຮັດຫຍັງກໍບໍ່ໄດ້ດອກ. ດວງໃຈກໍຍັງບໍ່ທັນໄດ້ເຮັດນາເທື່ອ. ຖ້າມື້ໃດນ້ອງດວງໃຈເຮັດນາ ເຮົາຈຶ່ງຊິໄປຊ່ວຍນ້ອງດວງໃຈ ໄປຊ່ວຍຖ່າຍຄລິບ. ບໍ່ແມ່ນເຮັດວຽກ ບໍ່ແມ່ນດຳນາ ໄປຖ່າຍຄລິບ. ຕອນຊ່ວຍນີ້ບໍ່ມີຄົນເນາະ ເຂົາໄປໄຮ່ໄປສວນບໍ່? ແມ່ນ. ດວງໃຈບໍ່ໄປບໍ່? ບໍ່ໄປ. ຮະ? ໄປ. ໝາກມ່ວງໝົດແລ້ວບໍ່? ໝົດແລ້ວຕິ ບໍ່ເຫັນນະ. ບໍ່ທັນສຸກຊ້ຳເນາະ ໝົດກ່ອນແລ້ວ. ແມ່ນ. ຕອນນີ້ນ້ອງດວງໃຈຢາກໄດ້ຫຍັງ? ຢາກໄດ້ພັດລົມ. ຢາກໄດ້ພັດລົມ. ດວງໃຈຢາກໄດ້ພັດລົມວ່າຊັ້ນ ຕອນນີ້ບໍ່ໄດ້. ໂອ້ ຮ້ອນເນາະ ບໍ່ມີພັດລົມເນາະ. ແມ່ນ. ຮ້ອນແຮງພີ່ນ້ອງ. ນອນກໍນອນບໍ່ຫຼັບດອກເນາະ ນອນແລ້ວກໍເຫື່ອໄຫຼໄຂ່ແຕກ. ຖ້າອ້າຍນຶກຖືກເລກກ່ອນເນາະ. ບໍ່ຖືກຈັກເທື່ອເນາະ ອ້າຍນຶກວ່າຖືກເລກຕະຫຼອດ ວ່າໃຫ້ຖືກເລກ ບໍ່ຖືກຈັກເທື່ອນະ ວ່າຊິຊື້ພັດລົມໃຫ້ນ້ອງ. ຍາມນີ້ກໍຢາກໄດ້ພັດລົມເນາະ. ແມ່ນ. ບໍ່ຢາກໄດ້ລົດວີໂກ້ຕິ? ບໍ່ນະ. ບໍ່ຢາກໄດ້ລົດວີໂກ້ ຣີໂວ ຄືນ້ອງ ນ້ອງປາເຊຍນະ ນ້ອງຫຍັງເກາະ ນ້ອງທີ່ຢູ່ເທິງເຮືອນນ້ອງປາຈີນ ລືມຊື່ແລ້ວ. ຢາກມີເຮືອນ ຢາກມີລົດໃຫຍ່ຄືເຂົາວ່າຊັ້ນ. ນ້ອງຜູ້ອັນພໍ່ລົດລົ້ມແລ້ວເສຍນະ ໄມຊີ. ໄມຊີ ນ້ອງໄມຊີ ໄດ້ລົດວີໂກ້ເລີຍ. ອັນນີ້ກໍບໍ່ມີປັນຍາຫາແລ້ວ ລົດວີໂກ້. ອັນນີ້ກໍບໍ່ມີ. ຢາກໄດ້ຫຍັງ? ຢາກກິນຫວານເຢັນ ຫຼືວ່າຢາກກິນກະແລັມ? ຊື້ໃຫ້ໄດ້ຢູ່. ນ້ອງດວງໃຈວ່າ ຊ່ວງນີ້ມັນຮ້ອນພີ່ນ້ອງ ຢາກໄດ້ພັດລົມ. ຄວາມຝັນຢາກໄດ້ພັດລົມຕອນນີ້ເນາະ. ມັນຮ້ອນແຮງ. ນີ້ ຂະໜາດອ້າຍເປີດພັດລົມເບິດມື້ເບິດຄືນນີ້ກໍຍັງຮ້ອນ ພັດລົມມັນຮ້ອນ. ຂະໜາດເຮົາເປີດພັດລົມມັນກໍຍັງຮ້ອນ ລົມມັນນະ ມັນຮ້ອນ ເພາະວ່າມັນຜ່ານອັນອາກາດຮ້ອນແລ້ວເປົ່າ. ແມ່ນ. ຕອນມື້ເວັນນີ້ ຄັນບໍ່ມີແອນີ້ຮ້ອນ ຕ້ອງມີແອກ່ອນ. ຖ້າພໍ່ອັນກັບກ່ອນເນາະ. ໂດຍ. ພໍ່ກັບມາໄດ້ເງິນຫຼາຍ ແລ້ວກໍຕິດເພດານໝົດ. ແລ້ວກໍໃສ່ອີ່ຫຍັງ ມີໝົດແລ້ວເນາະ. ແຕ່ງປະຕູໃຫ້ ປະຕູທີ່ມັນປິດໄດ້ດີຫັ້ນນະ ເພື່ອບໍ່ໃຫ້ອັນນັ້ນ ວ່າຊິໃຫ້ພໍ່ແມ່ນ້ອງດວງໃຈຊື້ແອມາຕິດ ເຢັນນອນຄັກ. ບາງທີນອນຢູ່ໃນເຮືອນແມ່ ຍາມນີ້ເລີຍ ຮ້ອນ ຂ້າງນອກຮ້ອນ. ອໍ. ແຕ່ວ່າຖ້າເຮົາຕິດແອນີ້ ບາງທີມັນໜາວ ໄປຫົ່ມຜ້າ ຄືຢູ່ຫວຽດນາມພຸ້ນ ຢູ່ເຮືອນພັກອ້າຍຢູ່ຫວຽດນາມ ຕອນຈັ່ງຊີ້ແຫຼະ ຍາມນີ້ນີ້ແຫຼະ ຮ້ອນແຮງ ແຕ່ເຂົ້າໄປໃນຫ້ອງແລ້ວ ປູດ ຮົ່ມເຢັນ ຄືເດືອນ 12 ເດືອນ 1 ເດືອນ 2 ນັ້ນແຫຼະ. ຫົ່ມຜ້າອີກເດ້ ອັນບໍ່ຫົ່ມຜ້ານີ້ ເວົ້າແຂງເຢັນໝົດຜິວ. ບໍ່ ຢູ່ພຸ້ນມັນກໍເປີດພັດລົມກໍຮ້ອນ ກໍເຢັນຢູ່ແລ້ວ ເພາະວ່າມັນມີຫຼາຍຊັ້ນເດ້ ມັນມີເພດານເດ້. ມັນບໍ່ຄືມີແຕ່ສັງກະສີກະເບື້ອງຕິດເພດານ ເຢັນດີ. ຢາກໄດ້ພັດລົມເນາະ. ແມ່ນ. ຖ້າເບິ່ງ ມື້ແລງອາດຊິຊື້ພັດເຫຼັກເບິ່ງກ່ອນ ເອົາຕົວ 2000 ເອົາເຫຼັກສອງຕົວ ເອົາເຫຼັກສອງຕົວ ເອົາຕົວ 10000 ເອົາ ຈະໄດ້ຢູ່ບໍ່? ພັດລົມກໍໜ້າຈະປະມານ ເອົາອັນຕົວນ້ອຍກໍປະມານ 500 ກວ່າບາດນີ້ແຫຼະ ບໍ່ຮອດ 400 400 ກວ່າບາດນີ້ກໍໄດ້ຢູ່ ພັດລົມນ້ອຍ 200,000 ປາຍ 280,000. ອາກາດຮ້ອນ ມີແຕ່ຢາກຫຼັບຢາກນອນ. ບໍ່ໄດ້ເຮັດຫຍັງພີ່ນ້ອງເນາະ ນັ່ງຄຸຍກັນຈັ່ງຊີ້ຢູ່ແຫຼະເນາະ. ຫົວ FC ຊິເບື່ອບໍ່ເນາະ ນັ່ງຢູ່ບ່ອນເກົ່າ. ຮະ? ອາກາດຮ້ອນ ບໍ່ຮູ້ຊິອອກເຮັດຫຍັງ. ຄັນນ້ອງໄປສົ່ງຢູ່ໃຄເດ້ເນາະ ໄປຫຼິ້ນນຳນ້ອງໄປສົ່ງ. ໄປຫຼິ້ນບໍ່? ໄປ ໄປ ໄປໄດ້ບໍ່? ລອງໂທຫາລາວເນາະ. ບໍ່ຮັບຕິ? ລາວກຳລັງນອນຫຼັບພັກຜ່ອນຢູ່ບໍ່? ມື້ຮືນີ້ນ້ອງກໍຊິກັບແລ້ວ ຖ່າຍຄລິບໄວ້ FC ກໍໃຫ້ບ່າວນຶກຖ່າຍຄລິບນ້ອງໄປສົ່ງຫຼາຍໆເດ້. ດຽວນ້ອງໄປສົ່ງກໍຊິໄປເຮັດວຽກຢູ່ຝັ່ງໄທແລ້ວວ່າຊັ້ນ. FC ເພິ່ນໃຫ້ບ່າວນຶກໄປຖ່າຍຄລິບນ້ອງຫຼາຍໆຄລິບ. ຕື່ນແລ້ວ ມາຕື່ນແລ້ວ. ອະຕູ ອ້າວ ກິນຜູ້ດຽວເລີຍ ກິນຊີ້ນຜູ້ດຽວ. ຄລິບແລ້ວກໍແມ່ວັນນີ້ນະ ອັນ ໃສ່ ເຂົ້າມາໃນເຮືອນໄໝ? ເຂົ້າມາໃນ ເຂົ້າມາໃນ. ສະບາຍດີ ສະບາຍດີ ອ້າຍທອງ. ສະບາຍດີ ສະບາຍດີ ສະບາຍດີ. ຜູ້ສາວນ້ອຍສະບາຍດີເປັນບໍ່? ຮະ? ບໍ່ ບໍ່ເປັນ ເປັນນະ. ອັນນີ້ຄືພີ່ຊາຍ ອ້າຍຂອງນ້ອງດວງໃຈເດີເນາະ. ອ້າຍກໍຫຼໍ່ ນ້ອງສາວກໍງາມ ລູກກໍງາມ ໜ້າຮັກ. ພັດລົມມີແຕ່ໜ່ວຍດຽວເນາະ. ໄດ້ແລ້ວ ບໍ່ເປັນຫຍັງ ຍັງມາຫຼິ້ນຊື່ໆ. ຢູ່ບໍ່? ຢູ່ ຢູ່ເຮືອນ. ເອົາໄປຫຼິ້ນນຳໄດ້ແລ້ວບໍ່? ໄດ້. ຄອບຄົວນ້ອງດວງໃຈມີອ້າຍເອື້ອຍນ້ອງນຳກັນຈັກຄົນເກາະ? ມີອ້າຍຈັກຄົນ? ອ້າຍສອງຄົນ. ສອງຄົນ. ເຈົ້າ. ແລ້ວທອງແມ່ນຜູ້ທີເທົ່າໃດ? ຜູ້ທີສອງ. ທີສອງບໍ່? ອ້າຍໝົດມີສາມຄົນເນາະ ແມ່ນບໍ່? ລູກສາວມີ ມີອັນຜູ້ຍິງແດ່ເນາະ ຜູ້ຍິງຈັກຄົນ? ເອື້ອຍຈັກຄົນ? ເອື້ອຍສາມ ເອື້ອຍສາມຄົນ. ອໍ ເອື້ອຍສາມຄົນ. ເອື້ອຍສາມຄົນ. ສາມ ສີ່ ຫ້າ ຫົກຄົນບໍ່? ລູກພໍ່ແມ່ນະ. ແມ່ນ. ແມ່ນບໍ່? ແມ່ນ. ເອື້ອຍສາມຄົນ ແລ້ວກໍອ້າຍກົກ ສີ່ ອ້າຍກົກ ຫ້າ ທອງ ຫົກ ນ້ອງດວງໃຈ ເຈັດ ເອື້ອຍເຜິ້ ແປດ ສາວນ້ອຍຫັ້ນ ເກົ້າ ຜູ້ສາວນ້ອຍຫັ້ນ 10 11 12 ຄົນ. ພໍ່ແມ່ເດ້. ນ້ອງດວງໃຈຍັງບໍ່ທັນມີພັດລົມເທື່ອ ມີແຕ່ຂອງເອື້ອຍເຜິ້ກັບອ້າຍເນາະ. ຊື້ ຫາກໍຊື້ບໍ່ນີ້ພັດລົມ? ຮະ? ຫາກໍຊື້ບໍ່ພັດລົມ? ແມ່ນລະ ຫາກໍຊື້. ຍາມນີ້ຮ້ອນເນາະ. ແມ່ນ. ທອງຈັກປີແລ້ວເກາະ? 25 ປີລະ. 25 ກັບສ່ຳກັນກໍບໍ່ສ່ຳເນາະ. ຂ້ອຍ 27. 27. ຮ້ອນເນາະ ຄັນບໍ່ມີພັດລົມນີ້ກໍນອນພັກຜ່ອນຕອນຊ່ວຍກໍຮ້ອນເດ້ເນາະ ຄືຕອນແລງກໍຮ້ອນ. ຕິດແອໄໝທອງ? ບໍ່ມີເງິນ. ຄັນວ່າມີແລ້ວກໍ ເທົ່າໃດວະ? ມື້ນັ້ນຂ້ອຍຖາມຢູ່ອັນນັ້ນເທົ່າໃດ 9 ລ້ານບໍ່? 9 ລ້ານ 10 ລ້ານ. ຖາມຢູ່ເມືອງພຽງນີ້ ໄຊຍະນັ້ນກໍຖືກກວ່າ ມາຕິດໃຫ້ 8 9 ລ້ານນັ້ນລະ ເສຍຄ່າແອເດ້ ຄ່າໄຟແພງອີກເນາະ ຕິດແອເນາະ. ເອົ້າ ກິນຊີ້ນຜູ້ດຽວ. ຜູ້ນີ້ຄືຜູ້ຊາຍເນາະ. ຄືຜູ້ຊາຍ ຜູ້ຍິງແຕ່ວ່າຄືຜູ້ຊາຍ. ຜູ້ໃດກໍເບິ່ງວ່າຄືລູກຊາຍແຫຼະ. ຄືລູກຊາຍ ຄືຜູ້ຊາຍເນາະ. ເບິ່ງ ເອົາ ກິນຜູ້ດຽວເດ້. ຢ້ານບໍ່? ຢ້ານຫຼືບໍ່ຢ້ານ? ມັນຮູ້ວ່າລາວເວົ້າມັນ ອໍ ຄຽດເນາະ ເຮົາເວົ້າແບບ ໂອ້ ກິນຜູ້ດຽວຊີ້ເນາະ ບໍ່ໃຫ້ນ້ອງ ບໍ່ໃຫ້ເອື້ອຍກິນນຳເດ້ ເອື້ອຍເນາະ ເອື້ອຍຜູ້ນີ້ ຜູ້ນີ້ຜູ້ກາງ ຜູ້ນີ້ຜູ້ຫຼ້າ ດຶງດຶງດິງດິງ ດຶງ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 . ໄປກ່ອນເດີ ບາຍບາຍເດີ ກັບກ່ອນ. ຈ້ະ. ໄປຫຼິ້ນນຳນ້ອງປາຊົງບ່ອນໜຶ່ງກ່ອນ. ນ້ອງດວງໃຈກໍໄປ. ຄັນດວງໃຈບໍ່ໄປນີ້ ປາຊົງບໍ່ໃຫ້ອັນນັ້ນແຫຼະ ຂີ້ອາຍນະ ຄັນເຮົາຫຼິ້ນນຳຜູ້ດຽວ. ໂອເຄພີ່ນ້ອງເນາະ ດຽວໄປຫຼິ້ນນຳນ້ອງປາຊົງກ່ອນເນາະ. ສຳລັບຄລິບນີ້ກໍຂໍປິດຄລິບໄວ້ສ່ຳນີ້ກ່ອນເນາະ. ຂອບໃຈນ້ອງດວງໃຈເດີ. ໂດຍ. ນະ ຈຶ່ງມາຢ້ຽມຢາມຖາມຂ່າວນ້ອງອີກເນາະ. ແຕ່ຈັກໜ້ອຍກໍຊິໄປຫຼິ້ນນຳນ້ອງ ນ້ອງດວງໃຈກໍຊິໄປນຳພີ່ນ້ອງເນາະ. ມື້ນີ້ບ່າວນຶກກໍໄປປ່າມາພີ່ນ້ອງ ໄປປ່າມາກໍເລີຍມາແວະຫຼິ້ນນຳນ້ອງດວງໃຈບຶດໜຶ່ງເນາະ. ໂອເຄ ຂອບໃຈຂອບຄຸນ FC ເບິດທຸກຄົນເດີເນາະ ຂອບໃຈທຸກຄົນເນາະ. ຂໍໃຫ້ທຸກຄົນຈົ່ງຢູ່ດີມີແຮງ ສຸຂະພາບເຂັ້ມແຂງແຂງແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນຮຸ່ງເຮືອງເບິດສູ່ຄູ່ສູ່ຄົນເດີເນາະ. ຢ່າລືມເດີເນາະ ຜູ້ໃດໃຈດີກໍຊອກພັດລົມໃຫ້ນ້ອງແດ່ເນາະ. ນ້ອງດວງໃຈຄວາມຝັນຢາກໄດ້ພັດລົມວ່າຊັ້ນເນາະ. ລາຄາກໍປະມານ 400 ນີ້ແຫຼະພີ່ນ້ອງ 400 ກວ່າບາດ 200 ກວ່າບາດ. ເອົາ ບໍ່ແມ່ນໄດ 300 ກວ່າ 400 ກວ່າເນາະ ພັດລົມນ້ອຍໆເນາະ. ຍາມນີ້ມັນຍາມຮ້ອນເດ້ພີ່ນ້ອງເນາະ. ໂອເຄ ເອົາ ເຈີກັນໃນຄລິບຕໍ່ໄປ ບາຍບາຍ ດວງໃຈ.